ສະບາຍດີຈ້າ ສະບາຍດີພີ່ນ້ອງ ສະບາຍດີສູ່ຜູ້ສູ່ຄົນນະຄະ. ສະຫວັດດີຕອນເຊົ້າຈ້າພີ່ນ້ອງ ສະຫວັດດີຕອນເຊົ້າຢູ່ບ້ານສວນ. ມື້ນີ້ຕື່ນມາເຊົ້ານີ້ແບບ ໂອ້ຍ ແບບຕື່ນມາ ເປີດປະຕູເຮືອນອອກມາປຸບ ຫອມດອກແກ້ວ ຫອມແທ້ຫອມວ່າ ຫອມຈົນແບບ ພໍດອກແກ້ວມັນຊິຫອມແບບ ຫອມໂຫຍຫວນ ຫອມຂັບຖີບ ຂັບເຮືອນ ຂັບຊານ ຂັບສວນນີ້ແຫຼະພີ່ນ້ອງ ຫອມອີ່ຫຼີ. ເລີຍຍ່າງມາເບິ່ງ ມັນຄືຫອມແທ້ວະ ດອກແກ້ວບານເນາະພີ່ນ້ອງ ເພິ່ນກຳລັງບານຈ້າພີ່ນ້ອງ. ສະຫວັດດີຕອນເຊົ້າເດີ ຕອນເຊົ້າຕອນນີ້ຕີ 5 ເຄິ່ງຈ້າ ຕື່ນມາຮັບອາກາດລົມເຢັນໆ ອອກກຳລັງກາຍນະຄະ ຍາມເຊົ້າພີ່ນ້ອງ. ນີ້ ຕາເວັນກຳລັງຊິຂຶ້ນ ຊ່ວງນີ້ມັນຊິແຈ້ງໄວ ມັນບໍ່ຄືຍາມໜາວ ຊິແຈ້ງ 6 ໂມງ. ພາພີ່ນ້ອງມາຊົມບັນຍາກາດຍາມເຊົ້າ ຕາເວັນບໍ່ທັນຂຶ້ນຈ້າ ພີ່ນ້ອງຈ້າ. ນີ້ລະຈ້າ ບັນຍາກາດບ້ານສວນນະຄະ. ດຽວທີມງານຂຸດ ອັນນີ້ກໍບໍ່ທັນໄດ້ອອກມາ ມື້ນີ້ຊິແລ້ວບໍ່ຈ້າ? ນີ້ພີ່ນ້ອງ ພາມາເບິ່ງດອກແກ້ວ ຊົມດອກແກ້ວພີ່ນ້ອງຈ້າ ເບິ່ງ ໂອ້ຍ ດອກແກ້ວຫອມໆຈ້າ ຫອມຂັບຖີບຂັບແດນ ຫອມແທ້ຫອມວ່າ ຫອມພີ່ນ້ອງເອີຍ. ພວກຕົ້ນໄມ້ສີຂຽວເຮົາກຳລັງສັດຂຶ້ນ ເບິ່ງຍອດມັນກຳລັງແບບແທງພຸ່ງຂຶ້ນ. ຕໍ່ໄປເຮົາກໍຊິໄດ້ກຳແພງງາມໆແຫຼະຄ່ະພີ່ນ້ອງ ໄດ້ກຳແພງເມືອງຈີນງາມໆ ສີຂຽວໆຈັ່ງຊີ້ລະຈ້າ. ພາຊົມຍາມເຊົ້ານີ້ສະບາຍຫູສະບາຍຕາເດ້ພີ່ນ້ອງນີ້. ນີ້ ມັນຈະງາມຄັກ. ເມື່ອວານນີ້ໄດ້ປູກ ນີ້ແຫຼະ ພາພີ່ນ້ອງຊົມບັນຍາກາດ ແລ້ວກໍຊິເປີດນ້ຳຫົດຕົ້ນໄມ້ ເພາະເມື່ອວານນີ້ປູກຕົ້ນໄມ້ເພີ່ມຫ້າຕົ້ນ. ອັນນີ້ຄືແກ້ວເຈົ້າຈອມເດີຈ້າພີ່ນ້ອງຈ້າ ເປັນໄມ້ທີ່ງາມ ແລະ ຫອມມົງຄົນ ແລ້ວກໍຫອມ ໄມ້ຫອມເດ້ ແກ້ວເຈົ້າຈອມນີ້ ເປັນພຸ່ມງາມ. ເປັນພຸ່ມງາມ ອັນເອົາໄວ້ທີ່ປາຍຟ້າ. ນີ້ພີ່ນ້ອງ ບັນຍາກາດຂຽວໆງາມໆຈ້າ. ນີ້ຄ່ະ ໂດຍ ນີ້ພີ່ນ້ອງ ພາຊົມສວນຍາມເຊົ້າ. ນີ້ພາຊົມສວນຍາມເຊົ້າຈ້າ. ປາດຕິໂຕ ຂອງໃສ່ໄກ່ ຊົມຂອງໃສ່ໄກ່ ຂອງໃສ່ໄກ່ລາວກຳລັງສວຍ. ຖ້າໃຫ້ເປັນເລກ 9 ຈັ່ງເບິ່ງພີ່ນ້ອງ ປູຜ້າແລ້ວພຸ້ນແຫຼະ. ນີ້ຈ້າ ຝັ່ງນີ້ເຮົາກໍຊິໄດ້ພື້ນທີ່ລາບໆ. ມື້ນີ້ນາງຊິຕອນໝາກທັນກ່ອນພີ່ນ້ອງ ຊິຕອນໝາກທັນໃຫ້ພີ່ນ້ອງເບິ່ງເນາະ ຕອນໝາກທັນໃຫ້ພີ່ນ້ອງເບິ່ງ. ອັນນີ້ໝາກທັນລາວ ມື້ນີ້ ປີນີ້ບໍ່ໄດ້ຕອນ ອາດຈະເປັນພຸ່ມໃຫຍ່ຢູ່ເດ້ດິ. ແຕ່ຫົດຈຸລິນຊີລົງໄປຫຼາຍເຕີບຢູ່ນີ້ ອອກດົກໆເດີລູກ. ເຮົາກໍຊິເອົາກິ່ງມັນໄປສຽບຢູ່ ເຮົາກໍຊິໄດ້ຖົມດິນປະມານນີ້ເດີຈ້າພີ່ນ້ອງຈ້າ. ຖ້າເບິ່ງຕອນແລ້ວ ພາພີ່ນ້ອງມາເບິ່ງໝາກນາວ ອອກດອກອີກບໍ່ນໍ? ຂ້ອຍສາຫົດ ພໍໄດ້ກິນຍ້ອນເດີພີ່ນ້ອງ ຂະໜາດຕົ້ນມັນໃຫຍ່. ປີນີ້ມັນຕົ້ນໃຫຍ່ເຕີບ ຫວັງວ່າມະແລງຊິບໍ່ມາລົບກວນເນາະ. ປີແລ້ວນີ້ມະແລງລົບກວນມັນຫຼາຍນີ້ ກຳລັງອອກຍອດງາມຫຼາຍນີ້ພີ່ນ້ອງ ກຳລັງຂຽວງາມ ອອກຍອດແລ້ວກໍອອກດອກເດີລູກ. ນີ້ ກຳລັງງາມເລີຍຈ້າ. ຕົ້ນນັ້ນກໍກຳລັງຂຽວ. ໝາກມີ້ຂ້ອຍສຸກແລ້ວບໍ່? ປ້າ ຈະເບິ່ງນະພີ່ນ້ອງ ຜັກນະ ມີໜ່ວຍບັກໃຫຍ່. ໂອ້ ປ້າ ໃຫຍ່ ໃຫຍ່ຂຶ້ນນັບມື້. ນີ້ ໃຫຍ່ ໃຫຍ່ຂຶ້ນນັບມື້. ນີ້ກຳລັງຂຽວ. ຜົວນາງເອີຍ ໜໍ່ໄມ້ ນີ້ ສາມໜໍ່ສີ່ສະປາບຢູ່. ພາມາເບິ່ງໜໍ່ໄມ້ພີ່ນ້ອງເອີຍ ຍັງອອກຫຼາຍຢູ່ໃດ໋ ສາມໜໍ່ ນີ້ ໜໍ່ໄມ້ຈ້ະ ນີ້ເນາະ. ໝາກຫຸ່ງກໍຍັງດົກຢູ່ ດົກງູນ. ຜັກອີເລີດກໍຫຼາຍໆ ສ່ຳຊິກິນ ແຕ່ກ່ອນບໍ່ມີເດ້ ເອົາມາປູກໃສ່ເປັນປ່າແລ້ວສ່ຳຊິກິນ. ອັນນັ້ນນາງຊຳຕົ້ນລຳຊຳໄວ້ ເດືອນສອງເດືອນຈັ່ງເປີດ. ນີ້ໝາກຫຸ່ງເຮົາ ຈັກໜ່ອຍນີ້ກະຊິໄດ້ໄປຫາຊື້ອັນໄມ້ມາຄ້ຳໄວ້ບັດນີ້ ສູງານີ້ ເພາະວ່າອີ່ຫຍັງໜຶ່ງ ມັນໄອ້ນີ້ ງາເປັນງາເຕື້ອຍແນວນີ້ ຄັນເຮົາບໍ່ຄ້ຳໄມ້ໄວ້ນີ້ລິແນ່ນອນ. ແຕ່ຄວາມດົກນີ້ ປາດໂທ້ ງາລະສາມໝາກ. ຂ້ອຍຊິຫາວິທີຄ້ຳໄມ້ຈັ່ງໃດວ່າຈັ່ງຊິຢູ່. ເຮັດເປັນຮ້ານບໍ ສັກເສົາ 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 ເຮັດເປັນຮ້ານດັນໄວ້ ແລ້ວກໍຄ້ຳອີກ. ໜໍ່ໄມ້ຍັງອອກຢູ່ພີ່ນ້ອງ. ຍາມເຊົ້າປາມັນຊິຂຶ້ນມາໜ້ານ້ຳເດ້. ພາໄປລັກເບິ່ງປາຂຶ້ນມາໜ້ານ້ຳອີກກ່ອນ. ຍາມເຊົ້ານີ້ປາຊິຂຶ້ນມາໜ້ານ້ຳເຕັມພີ່ນ້ອງນີ້ ຕາເວັນກຳລັງຊິຂຶ້ນ. ວ່າຊິລົງໄປເບິ່ງປານຳຂອງກັນ. ຫົວຫຍຸ້ງຫົວຍອງ ຫາກະເຂົ້າໄປເສຍພາສີຕາດິນມາພີ່ນ້ອງ ໄປເສຍພາສີທີ່ດິນມາ ນາງມີທີ່ດິນສອງຕອນ ຄ່າພາສີປະມານ 100 ກວ່າບາດ ປະມານ 150 ບາດນີ້ແຫຼະ ທີ່ດິນສອງຕອນ ຕອນນີ້ກັບຕອນນັ້ນ. ພາສີດິນເຮືອນດິນນາ. ບັນຍາກາດຕົ້ນລຳຊຳ ຄົນຂຸດຄອງຍັງບໍ່ມາຢູ່ເນາະພີ່ນ້ອງເນາະ. ຕົ້ນລຳຊຳສວຍໆ ໃບມັນນະຂຽວງາມອີ່ຫຼີ ລຳຊຳນະ. ຕົ້ນສົນເຮົາ ຕົ້ນສົນສອງຕົ້ນ ແລ້ວກໍແກ້ວ ແກ້ວຈອມໆ ເມື່ອວານນີ້ຖາງຫຍ້າ ນີ້ແກ້ວຈອມໆ ເມື່ອວານຖາງຫຍ້າ ຖາງຫຍ້າໃຫ້ຫຍ້າ ພີ່ນ້ອງເອີຍ ດຽວກຳລັງຂຽວງາມ ເພື່ອມັນຊິໃຫຍ່ເນາະ. ກໍເລີຍຊິບໍ່ທັນຫຍ້າ ລາວຈິງ ຖາງຫຍ້າໃຫ້ຫຍ້າ ໂພດໂພ. ເປັນຊົງຊິແດດແຕ່ເຊົ້າແທ້ບັດນີ້ ຕາເວັນຄືຂຶ້ນແດດຮ້ອນແຕ່ເຊົ້າແທ້ວະ. ອັນນີ້ແກ້ວພວງໄທກໍກຳລັງບານຄືກັນ. ເປີດນ້ຳພຸໃຫ້ປາແຕ່ເຊົ້າພີ່ນ້ອງ ຢ້ານປາມັນຂາດອອກຊີເຈນ. ແດດແຕ່ເຊົ້າອີ່ຫຼີ ພີ່ນ້ອງຈ້າ. ຊິໄດ້ຝາກບັນຍາກາດໄວ້ສ່ຳນີ້ເດີພີ່ນ້ອງເອີຍ ຊິໄດ້ຝາກບັນຍາກາດໄວ້ສ່ຳນີ້ລະຈ້າ. ຂອບຄຸນທຸກໆກຳລັງໃຈນະຈ້າພີ່ນ້ອງເອີຍ. ເຮັດວຽກເຮັດງານກ່ອນ. ສະບາຍດີເດີ.